ຄລິບນີ້ຢາກພາທຸກຄົນມາເລາະຊົມເບິ່ງດິນຕອນໜຶ່ງເນາະ, ເນື້ອທີ່ດິນ 6.5 ເຮັກຕາເນາະ, ເຊິ່ງເປັນດິນທີ່ແບບເຮົາບໍ່ຮູ້ວ່າຊິໃຊ້ປະໂຫຍດຫຍັງໃຫ້ມັນເກີດປະໂຫຍດສຸດໆເນາະ, ກໍເລີຍມາລອງສອບຖາມເບິ່ງວ່າໃຜເຫັນຊ່ອງທາງວ່າສາມາດສ້າງລາຍໄດ້ຈາກມັນຫຍັງແດ່ເນາະ. ເນື້ອທີ່ມັນກໍຫຼາຍເນາະ, ຄັນວ່າຊິປູກພືດຊະນິດໃດຈັ່ງຊິໄດ້ຜົນຕອບແທນທີ່ດີທີ່ສຸດເນາະ, ວ່າປູກອ້ອຍບໍ ປູກຢາງພາລາບໍ ຫຼືວ່າຢູ່ປູກມັນຕົ້ນເນາະ. ເນື້ອທີ່ມັນ 6.5 ເຮັກຕາ ຍັງເປັນປ່າຢູ່ເນາະ, ຍັງບໍ່ທັນໄດ້ມີການບຸກເບີກຫັ້ນນະ, ຄືເຮົາຊິໂຊໃຫ້ເຫັນນີ້ເນາະ. ມັນກະ ໃຈເຮົາກໍຢາກວ່າຢາກລົງຢາງພາລາແດ່ເນາະ, ຢາກປູກມັນຕົ້ນແດ່, ແຕ່ວ່າອີກຢ່າງໜຶ່ງກໍຢາກລົງສວນອ້ອຍນຳເນາະ. ແຕ່ວ່າອ້ອຍປີນີ້ກໍຖືວ່າຫຼາຍສວນເນາະ ຖືວ່າຂາດທຶນປີຜ່ານມານີ້ນະ, ຂາດທຶນໄປໄດ້ກຳໄລ ຈາກເຄີຍໄດ້ 100 200 ລ້ານກໍບໍ່ໄດ້ເນາະ, ເພາະບໍ່ຮູ້ຜົນປະກອບການຂອງອ້ອຍເປັນແນວໃດ, ແຕ່ວ່າມັນບໍ່ໄດ້ເນາະ, ກໍເລີຍວ່າ ເຮົາຢາກລົງທຶນເພີ່ມນີ້ມັນຊິເໝາະສົມບໍ່ເນາະ. ແຕ່ວ່າກໍຢາກໃຊ້ປະໂຫຍດຈາກພື້ນທີ່ໃຫ້ດີທີ່ສຸດນັ້ນແຫຼະເນາະ. ມັນກໍຖືວ່າມີໄມ້ມີຫຍັງ ກໍຖືວ່າຮັກຢູ່ທຳມະຊາດນະ, ແຕ່ວ່າທຳມະຊາດບໍ່ສ້າງເງິນ ກໍມັນກໍຕ້ອງໄດ້ປ່ຽນ ຕ້ອງໄດ້ແປງ ຕ້ອງໄດ້ພັດທະນາ ຕ້ອງໄດ້ປ່ຽນແປງ ປ່ຽນແປຮູບໄປຫັ້ນແຫຼະເນາະ, ເພື່ອໃຫ້ມັນສ້າງມູນລະຄ່າໃຫ້ຄົນໃນຄອບຄົວໃຫ້ມີລາຍຮັບເນາະ, ໃຫ້ມີລາຍໄດ້ຈາກການເຮັດການຫານີ້ນະເນາະ. ປະໄວ້ທຳມະຊາດກໍແມ່ນຢູ່ດອກວ່າ ຮັກໂລກ ຮັກທຳມະຊາດ ໄດ້ອາກາດທີ່ບໍລິສຸດຂຶ້ນ, ແຕ່ວ່າມັນພັດບໍ່ໄດ້ມູນລະຄ່ານີ້ແຫຼະເນາະ, ມັນບໍ່ໄດ້ເງິນນຳມັນນີ້ນະ, ບໍ່ມີແນວເຮັດແນວຫານີ້ເນາະ. ກໍຖືວ່າເຮົາກໍຕ້ອງໄດ້ປ່ຽນ ຕ້ອງໄດ້ແປງເນາະ. ກໍເນື້ອທີ່ 6.5 ເຮັກຕານີ້ເນາະ, ເຮົາຊິໃຊ້ປະໂຫຍດສູງສຸດໄດ້ມັນໄດ້ສ່ຳໃດເນາະ. ເອົາ ຖ້າຕິດຕາມຕອນຕໍ່ໄປເດີ, ດຽວເຮົາຊິມາແຊວ່າຊິເຮັດເປັນບ້ານສວນບໍ່ເນາະ, ຄິດຈະເຮັດເປັນບ້ານສວນເນາະ. ເນື້ອທີ່ 6.5 ເຮັກຕານີ້ວ່າມັນຊິເຮັດປູກພືດເສດຖະກິດໝູນວຽນບໍ່ ແບບຄົວເຮືອນບໍ່ ຫຼືວ່າຊິເຮັດແບບພືດເຊີງດ່ຽວເນາະ, ພືດເຊີງດ່ຽວກັບພວກມັນສຳປະຫຼັງບໍ່ ຢາງພາລາບໍ່ ອ້ອຍບໍ່, ນີ້ຄືພືດເຊີງດ່ຽວເນາະ. ແຕ່ຄັນພືດແບບຄົວເຮືອນກໍປູກລວມມິດເນາະ, ເອົາທຸກຢ່າງເລີຍ, ພືດກິນໄດ້ ປູກລົ້ມລຸກ ພືດໄລຍະສັ້ນ ພືດໄລຍະກາງ ພືດໄລຍະຍາວ ກໍປູກໃສ່ໝົດເນາະ. ອັນນີ້ກໍເຮົາກໍຖືວ່າ ຄັນຈະວ່າໃຊ້ທຶນຫຼາຍພໍສົມຄວນເນາະ ຄັນເຮົາຊິລົງທຶນແບບນັ້ນເນາະ. ແຕ່ວ່າຄັນພືດເຊີງດ່ຽວກໍຖືວ່າມັນກໍງ່າຍແດ່ເນາະ, ຄັນປູກອ້ອຍນີ້ງ່າຍເນາະ ເພາະວ່າເພິ່ນມີທຶນຈາກບໍລິສັດເພິ່ນມາໃຫ້ຢູ່ແລ້ວເນາະ, ເຮົາບໍ່ໄດ້ເສຍທຶນຫຍັງຫັ້ນນະ. ກໍເລີຍວ່າຢາກມາສອບຖາມເນາະ, ບາງທີໝູ່ເພື່ອນມີແຜນການດີໆ ມີໄອເດຍດີໆ ມານຳສະເໜີ ແລ້ວກໍຍິນດີເນາະ, ຍິນດີຮັບຟັງ ຍິນດີຮັບຊົມເນາະ. ຂໍຂອບໃຈ. ໂລນໂຄນເຄນ ຄິດວ່າຢູ່ສວນອ້ອຍຫັ້ນເດ້. ບໍ່ ມັກຫີນດານ ອັນນີ້ມັນກໍບໍ່ໄດ້ຢ້ານດອກອັນນີ້. ລົດເຂົາໄຖກໍທຳພຸຍໆ ມັນບໍ່ໄດ້ແຂງ. ເຜີໆນີ້ປາໃຫ້ລົດຈົກທາງມາຈົກເອົາຂີ້ດິນເວດທາງ ໄດ້ໜອງຫັ້ນແຫຼະນີ້. ນ້ຳແຖວນີ້ມັນກໍໄຫຼລົງແຖວນີ້ເນາະ. ແມ່ນເບິດ ແລ້ວລົງທາງພຸ້ນແຫຼະ. ແຕ່ວ່າພື້ນທີ່ນີ້ຍັງແມ່ນຢູ່ບໍ່ ຢູ່ໃນດິນລາວນີ້ ຫຼືວ່ານອກແລ້ວ? ມັນນອກແລ້ວ ອັນນີ້ນະ.